ພົນຕຳຫຼວດຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຮັບຟັງການຫວນຄືນມູນເຊື້ອສຳຄັນຂອງຊາດ ຄືວັນກຳມະກອນສາກົນຄົບຮອບ 140 ປີ ທີ 1 ພຶດສະພາ ປີ 1886 ຫາທີ 1 ພຶດສະພາ ປີ 2026 ວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ ທີ 18 ພຶດສະພາ ປີ 1959 ວິລະກຳຕົງທຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ຄົບຮອບ 66 ປີ ທີ 24 ພຶດສະພາ ປີ 1960 ຫາທີ 24 ພຶດສະພາ ປີ 2026 ໃນວັນທີ 19 ມິຖຸນາ ປີ 2026 ໃຫ້ກຽດປາຖະກະຖາໂດຍ ພົນຈັດຕະວາ ອະນຸດີດ ຄູນຄຳ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ. ພົນຈັດຕະວາ ອະນຸດີດ ຄູນຄຳ ໄດ້ຫວນຄືນມູນເຊື້ອວັນຜ່າວົງປິດລ້ອມກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນຊຽງຂວາງ ເປັນວັນທີ່ມີຄວາມສຳຄັນ ສ່ອງແສງໃຫ້ເຫັນວ່າການນຳພາຂອງພັກຖືກຕ້ອງ, ສະຫຼາດສ່ອງໃສ, ຂະບວນການຕໍ່ສູ້ຂອງພວກເຮົາແມ່ນເປັນທຳ. ກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາໄຊຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມື. ພ້ອມດຽວກັນນັ້ນ ກໍເຮັດໃຫ້ກຳລັງປະຕິວັດ ໂດຍສະເພາະແມ່ນກຳລັງປະກອບອາວຸດປະຊາຊົນ ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ, ເຮັດໃຫ້ຊື່ສຽງອິດທິພົນຂອງກຳລັງຝ່າຍປະເທດລາວ ແນວລາວສ້າງຊາດ ນັບມື້ພົ້ນເດັ່ນຂຶ້ນໃນເວທີສາກົນ, ພ້ອມທັງຫວນຄືນເຫດການຕຸນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳໄປສູ່ເຂດທີ່ໝັ້ນ ປະຕິບັດຢ່າງປອດໄພ, ຍ້ອນການນຳອັນສະຫຼາດສ່ອງໃສ ແລະ ປີຊາສາມາດຂອງທ່ານ ໄກສອນ ພົມວິຫານ, ຍ້ອນນ້ຳໃຈຮັກຊາດອັນແຮງກ້າຂອງບັນດາຜູ້ນຳ, ເຮົາມີຄວາມກ້າຫານ, ຕັດສິນໃຈຕໍ່ສູ້, ຍອມເສຍສະຫຼະ, ມີຄວາມປີຊາສາມາດ, ຂົນຂວາຍ, ສຶກສາອົບຮົມສາລະວັດທະຫານ, ເຮັດໃຫ້ສັດຕູກາຍເປັນມິດສະຫາຍຮ່ວມຕາຍນຳກັນ, ຍ້ອນສາລະວັດທະຫານມີນ້ຳໃຈຮັກຊາດອັນດູດດື່ມ, ຊື່ສັດຕໍ່ຜູ້ນຳ, ເປັນຜູ້ໄຂປະຕູຫ້ອງຄຸມຂັງແຕ່ລະຫ້ອງ ແລະ ໄປໄຂປະຕູຄຸກແລ້ວປ້ອງກັນ ແລະ ພາທາງຜູ້ນຳພັກ ແລະ ແນວລາວຮັກຊາດຍ່າງອອກຈາກຄຸກໂພນເຄັງຢ່າງປອດໄພ. ທັງນີ້ເພື່ອສຶກສາອົບຮົມການເມືອງ, ແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດໄດ້ຮັບຮູ້ເຂົ້າໃຈ, ກຳແໜ້ນໃນເນື້ອໃນຈິດໃຈ ແລະ ຮ່ຳຮຽນເອົາແບບຢ່າງມູນເຊື້ອອັນດີງາມ, ຈິດໃຈເສຍສະຫຼະເພື່ອສ່ວນລວມ, ມີຄວາມອົງອາດກ້າຫານ, ມີນ້ຳໃຈຮັກຊາດອັນເດັດດ່ຽວໜຽວແໜ້ນ ແລະ ຄວາມເປັນມາຂອງປະຫວັດສາດສຳຄັນດັ່ງກ່າວ.